ຄັນແຫຼະ. ຖ່າຍແລ້ວບໍ່? ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເນາະ. ມາເບິ່ງອາການຂອງນ້ອງໃໝ່ ນ້ອງໃໝ່ບໍ່ສະບາຍ ເຈັບຄໍ. ຮ້ອງເພງເບິ່ງດູ. ຮ້ອງບໍ່ໄດ້. ກໍຢາກຫົວແຫຼະເນາະ. ສຽງປ່ຽນໄປ. ບ່າວນຶກຊື້ອັນຢາມາໃຫ້ນ້ອງໃໝ່ເນາະ. ມື້ເຊົ້ານີ້ບ່າວນຶກໂທມາແລ້ວ ນ້ອງໃໝ່ເວົ້າຂຶ້ນມາແລ້ວ ເອົ້າ ນ້ອງໃໝ່ໄຫ້ຫຍັງວະ? ເກືອບຊິຖາມແລ້ວ ນ້ອງໃໝ່ໄຫ້ຫຍັງ? ແຕ່ນ້ອງໃໝ່ເວົ້າກ່ອນວ່າເຈັບຄໍວ່າຊັ້ນເນາະ. ແມ່ນ ໃຫ້ຊື້ຢາມາໃຫ້ ຢາອົມເດີ ອັນນີ້ຢາອົມເດີ. ອົມ ເຄີຍອົມບໍ່? ອັນນີ້ເຄີຍອົມບໍ່? ບໍ່. ອ້າວ ແລ້ວບໍ່ມີຢາກິນເຫາບໍ່? ມີ ໄປຊື້ແຕ່ຢາປາລາ ອຳປີ. ອຳປີ ອົມປີ ບໍ່ ມັນບໍ່ ໂອ້ໂຫ ມັນເປັນມີແພ້ຫຍັງວ່າກິນອຳປີ ເຈັບແຂ້ວຫຍັງ. ພາລາ ພາລາເຮົາຕ້ອງເປັນໄຂ້ ມັນບໍ່ແມ່ນເຈັບຄໍ ບໍ່ແມ່ນດອກ. ນີ້ອັນຈຶ່ງເປັນອັນດີເຈັບຄໍເຈັບອັນນັ້ນ ກິນຢ່າງລະເມັດເດີ ນ້ອງໃໝ່ ກິນຢ່າງລະເມັດເດີ. ໂດຍ ໂຕນີ້ເດ ຕອນເຊົ້າ ຕອນສວຍ ຕອນແລງເດີ ກິນເຂົ້າຈຶ່ງກິນຢາເດີ ເຂົ້າໃຈບໍ່? ເຂົ້າໃຈ. ກິນເຂົ້າກ່ອນຈຶ່ງກິນຢາເດີ ຢ່າງລະເມັດເດີ ເຂົາຂຽນໄວ້ນີ້ແຫຼະ ເຫັນບໍ່? ເດີ. ຂອບໃຈ. ອົມເລີຍກໍໄດ້ ລອງອົມເບິ່ງດູ ແຊບບໍ່? ອົມເລີຍ ນີ້ແຊບບໍ່? ບໍ່ເຄີຍອົມເລີຍນະ? ບໍ່. ແຕ່ເກີດມາບໍ່ເຄີຍອົມຢານີ້ບໍ່? ບໍ່ເຄີຍ. ອໍ ເຂົາບໍ່ ບັນເທົາຊື່ໆ ອົມ. ເຂົາບໍ່ໄດ້ໄປຊື້ເດ້ ນະ. ອໍ ເວລາໄອລາວເຈັບຄໍແຮງບໍ່? ເຈັບນີ້. ເຈັບ ເຈັບທ້ອງບໍ່? ກິນເຂົ້າບໍ່ໄດ້. ກິນເຂົ້າບໍ່ໄດ້ເລີຍ. ເຮົາຕ້ອງກິນເຂົ້າອັນນັ້ນ. ອໍ ໂດຍ. ບໍ່ຕ້ອງກິນນ້ຳເຢັນ ກິນແຕ່ນ້ຳອຸ່ນຫັ້ນແຫຼະ. ສະບາຍດີ ທັກທາຍສະບາຍດີ FC. ມາແລ້ວ ໂອ້ ພໍ່ນ້ອງກາ ສະບາຍດີ. ເຫັນພໍ່ ເບິ່ງພໍ່ນ້ອງກາເດ້ ນ້ອງກາຢູ່ໃສແລ້ວ? ຮະ? ໄປຫຍັງ? ຢູ່ໄຊຍາ. ໄປເທື່ອ ໄປເທື່ອ ໄປວຽງຈັນ. ອໍ ໄປນະຄອນຫຼວງວຽງຈັນ. ລົດເສຍໄດ້ແລ້ວບໍ່? ບໍ່ໄດ້ເລີຍ. ລົດນ້ອງກາເສຍ ອັນນີ້ພໍ່ນ້ອງກາເດີ. ມານັ່ງຫຼິ້ນຢູ່ນີ້ກ່ອນ. ມີຕັງບໍ່? ໂອ້ ດີຕົ້ນນ້ອງກາເນາະ. ເຈົ້າ. ນ້ອງກາຫາກບໍ່ຟັງຄວາມເດ້ເນາະ. ຂະໜົມກິນຫຼິ້ນເດີ ຂະໜົມມາແຈກເດັກນ້ອຍ. ໂອ້ ອັນນີ້ຂະໜົມ ແຕ່ນ້ອງໃໝ່ບໍ່ຕ້ອງກິນເດີ ໃຫ້ລູກເອົາ. ຮະ? ລູກກໍເປັນໄອ. ແມ່ນແລ້ວ. ນີ້ພໍ່ນ້ອງກາກິນ. ບໍ່ລະນາ ນະລູກນະ. ໄປຍ່າງມາມືຄືດຳໄວ້. ນອນລູກນະ ນອນລູກ ຂະໜົມ. ເນາະ. ຊິໄປຫຍັງ? ຂະໜົມ. ໄປຕື່. ບໍ່ກ້າ. ຮະ? ໂອ້ໂຫ. ໄປຫຼິ້ນ ໂອຊີ ໂອຊີ ຍອກະເຕີ. ພໍ່ນ້ອງກາເນາະ ເຫັນແຕ່ກະດູກເດ້. ແມ່ນ ແຕ່ລະມື້ກິນເຂົ້າກັບຫຍັງ? ບໍ່ມີຫຍັງກິນ. ຕຸ້ງກໍໄປເທື່ອ ເນາະ. ເບິ່ງ ຈ້ອຍແຮງ ພໍ່ນ້ອງກາ. ຄິດຮອດນ້ອງກາເດ້ ຄິດຮອດນ້ອງກາເດ້ ຄິດຮອດ. ລາວຮູ້ບໍ່? ລາວບໍ່ຮູ້ຕິ. ລອງຄິດຮອດນ້ອງກາ. ກໍຍັງຈະກະຊວນເນາະ. ຄິດຮອດ ບໍ່ ບໍ່ ຄິດຮອດ FC ຄິດຮອດນ້ອງກາ. ໄປບໍ່ລໍ ນີ້ໄປນະບໍ່ລໍ ລໍ. ນ້ອງໃໝ່ກໍສູ້ຊີວິດແຮງເວົ້າ. ລາວວ່າໄປກໍມາ. ໄປກໍມາເນາະ. ໄປແລ້ວລໍ ລໍເນາະ. ເນຍ ເກັບໝາກຖົ່ວ. ໄອລັງ ໄອເລັງ ໄອເລັງໄດ້ໄປຫຍັງ? ລາວໄປຫຼິ້ນສາ ໄປຫຼິ້ນສາໂທລະສັບ. ເມື່ອຍນຳເດ້ເນາະ. ສັກໂທລະສັບເຕັມແລ້ວກໍຫຼິ້ນເກມບໍ່? ເມຍລາວ ລາວກໍບໍ່ພາເມຍໄປເຮັດວຽກເນາະ. ນີ້ຈິຈັນນະປະເນຍໄປຫາລືກາ. ຄືບໍ່ຊວນເມຍໄປເຮັດວຽກຊັ້ນນະ ມີເຫື່ອມີແຮງຢູ່ເດ້. ລາວວ່າຊິ ລາວວ່າໄດ້ລູກໃພ້ມາແລ້ວນອນບໍ່ເຮັດວຽກ. ໄດ້ລູກໃພ້ມາ ພໍ່ໃຫ້ນອນບໍ່? ພໍ່ນີ້ໃຫ້ບໍ່ເຮັດວຽກນະ? ບໍ່ແມ່ນ ພໍ່ບໍ່ໃຫ້ໄປເຮັດວຽກ ແຕ່ວ່າລູກໃພ້ບໍ່ໄປ. ພໍ່ອ້າຍເລັ່ງນີ້ໃຫ້ເຮັດວຽກ. ແຕ່ວ່າລູກໃພ້ຂອງພໍ່ອັນນັ້ນນະ ກໍແມ່ນແມ່ຮ້າງຄືກັນ. ຮະ? ແມ່ຮ້າງເດີ ລູກໃພ້ຂອງນ້ອງກາ ພໍ່ນ້ອງການະ. ເມຍອ້າຍເລັ່ງນະ ເຄີຍເປັນແມ່ຮ້າງ. ແຕ່ງໄປແລ້ວເຂົາເອົາໄປຮອດໄດ້ສາມສີ່ມື້ແລ້ວ ລາວເປັນຄົນສະນັ້ນນະ ແລ້ວເຂົາເອົາເງິນສົ່ງມາເລີຍ. ໂອ້ ເສຍດາຍເນາະ ລາວງາມເນາະ. ບໍ່ ເສຍດາຍລາວງາມເນາະ. ຂ້ອຍບໍ່ເຫັນໜ້າແຈນ ນະ. ງາມໂກ ຂ້ອຍບໍ່ເຫັນໜ້າແຈນ. ໜ້າຕາຄ້າຍໆຄືນ້ອງປາເຈັງເລີຍ. ແບບນັ້ນແຫຼະ. ໂອ້ ເສຍດາຍເນາະ ລາວເປັນຄົນອັນນັ້ນເນາະ. ລາວບໍ່ເຮັດວຽກບໍ່? ບໍ່ ບໍ່ເຮັດວຽກເລີຍ. ພໍ່ໃຫ້ລູກຊາຍ ໃຫ້ລູກໃພ້ໄປເຮັດກໍບໍ່ເຮັດ ບໍ່ໄປ ມີແຕ່ນອນ. ແລ້ວເອົາເຂົ້າຢູ່ໃສມາກິນ? ເອົາເງິນຊື້ເຂົ້າຢູ່ໃສມາກິນ? ຮະ? ຢູ່ລາວ ແມ່ນ້ອງກາໄປເດັດໝາກຖົ່ວແລ້ວຊື້ໜ້ອຍໜຶ່ງ ໜ້ອຍໜຶ່ງມາ. ແມ່ໄປຫາເງິນ. ເອົາ ໂອ້ຍ ເປັນພາລະອີກເນາະ. ຂ້ອຍກໍຖາມແມ່ລາວວ່າເປັນຫຍັງບໍ່ພາລູກໃພ້ໄປ ແມ່ວ່າລູກໃພ້ບໍ່ຢາກໄປ. ແລ້ວເຂົາຢູ່ໄດ້ຈັ່ງໃດເນາະ? ບໍ່ຮູ້ ຢູ່ເພິ່ນໄປເນາະ. ຕາມມີຕາມເກີດຊິບໍ? ຢູ່ຕົ້ນພໍ່ເນາະ. ພໍ່ກໍບໍ່ແຂງແຮງເນາະ ໄປເຮັດວຽກກໍໄດ້. ລາວຢູ່ຄົນດຽວນີ້ ພໍ່ນ້ອງກາຢູ່ຄົນດຽວ. ບໍ່ແມ່ນ ຢູ່ນຳລູກໃພ້ ລູກໃພ້ເດ້ ລູກໃພ້ຢູ່ເຮືອນບໍ່? ອໍ ເກ ມາຢຽດຕົວເລາະ. ເຮົາມາລົມເລື່ອງຄອບຄົວນ້ອງກາກ່ອນ. ແຕ່ມາຖ່າຍນ້ອງໃໝ່ ແຕ່ມາລົມເລື່ອງນ້ອງກາເດ້. ສີ່ຕົວ. ແລ້ວລູກໃພ້ເຮັດຫຍັງ ແບບຢູ່ມີແຕ່ນອນບໍ່ ຫຼືວ່າເຮັດວຽກເຮືອນຢູ່ບໍ່? ໜຶ້ງເຂົ້າເປົ່າໄຟ ລ້າງຖ້ວຍລ້າງຈານບໍ່? ເຮັດຢູ່ ບາງເທື່ອກໍເຮັດ ບາງເທື່ອບໍ່ເຮັດ. ມີແຕ່ປື້ບໍ່? ມີແຕ່ນອນ ປື້ ຫຼິ້ນເກມບໍ່? ຫຼິ້ນເກມບໍ່? ເບິ່ງແຕ່ໂທລະສັບ. ລາວວ່າຫຼິ້ນເກມ ນອນ ນອນ ລາວບໍ່ໄດ້ ນອນ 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 ລາວຢາກກິນເຂົ້າ ລາວຕື່ນມາກິນເຂົ້າ ຕື່ນມາກິນເຂົ້າ. ຊີວິດມີສ່ຳນີ້ບໍ່? ພໍ່ເຮັດໃຫ້ກິນ. ພໍ່ເຮັດເຂົ້າເຮັດ ໂອ້ຍ ລູກໃພ້ເທວະດາ ລູກຄົນໜູ ລູກຄົນໜູ. ເຂົາກໍ ລູກໃພ້ອັນນັ້ນນະ ພໍ່ແມ່ເຂົາກໍບໍ່ມີເງິນ ກໍສັ່ງນ້ອງການະ. ຝືນລາວພໍຕັກ ນັ້ນລາວພໍໄປ ບໍ່ ຄັນບໍ່ມີຄົນທີ່ແບບນຳພາ ຫຼືວ່າຫາໃຫ້ໃສ່ໃຫ້ເຮັດຈັ່ງຊັ້ນຈັ່ງຊີ້ ລະບໍ່ເຮັດໄດ້ເບິ່ງນີ້ນະເນາະ. ລາວກໍເຂົ້າຮຽນຢູ່ບໍ່? ບໍ່ເຂົ້າແລ້ວຕິ. ບໍ່ຮູ້ໜັງສືເລີຍບໍ່ ຫຼືຈັ່ງໃດ? ກໍຕົວຍາບໍ່ປ້ອນຕາ. ລູກໃພ້ ຮູ້ໜ້ອຍໜຶ່ງ ຮູ້ໜ້ອຍໜຶ່ງ. ລາວກໍຮູ້ຄວາມໜ້ອຍໜຶ່ງ. ລາວຈັກປີແລ້ວກໍ? ລູກໃພ້ ຈະຊ່ອງເນາະ. ບໍ່ຮູ້. ບໍ່ຮູ້. ເອົາ ມື້ນັ້ນມີແຕ່ຂໍ ຍັງບໍ່ທັນໄດ້ແຕ່ງແທ້ບໍ່? ບໍ່ໄດ້ແຕ່ງ. ມີແຕ່ຂໍເຂົ້າມາ ເຫັນຢູ່ບັກຫຼາຍໆ ຫານ້ອງກາ ບໍ່ມີເງິນ. ອໍ ແລ້ວຄອບຄົວເມຍກໍບໍ່ມີບໍ່? ບໍ່ມີ ສ້າງນ້ອງການີ້. ຄືກັນບໍ່? ເຮືອນຄືກັນບໍ່? ເຮືອນຄືກັນ. ເຂົາຍັງມີລູກສາວຢູ່ບໍ່? ຢູ່ພຸ້ນນະ ທາງພໍ່ນ້ອງກາ. ກໍຕົວຍາຜູ້ຊວນນີ້ ລົວນະ ລົວເຈົ້າ. ຍັງແຕ່ບໍ່ຮູ້ວ່າຈັ່ງໃດ. ອໍ ເຂົາມີນ້ອງມີເອື້ອຍອີ່ຫຍັງແບບ ບໍ່ມ່ວນນີ້ລາວອະ ຢູ່ຈີລາວ ມີເອື້ອຍແຕ່ໄປເອົາຜົວໝົດ. ເອົາໝົດແລ້ວ. ມີແຕ່ພໍ່ແມ່ຢູ່ເຮືອນບໍ່? ແມ່ນ. ເອົາຕົວຍາຕົວໃຈກາລະ ລາວວ່າບໍ່ມີລູກສາວແລ້ວ. ບໍ່ມີລູກສາວແລ້ວ. ລາວເປັນລູກສາວຫຼ້າແລ້ວ. ອັນລູກໃພ້ພໍ່ນ້ອງການະ ລາວເປັນລູກສາວຫຼ້າ. ໂດຍ. ອໍ ບໍ່ມີນ້ອງສາວແລ້ວເນາະ. ຢູ່ບ້ານທ່າບໍ່? ບໍ່ຮູ້. ຢູ່ບ້ານຫຍັງ? ລູກໃຜ? ຍໍເຕືອ. ບ້ານອາຈີ ບ້ານທ່າບໍ? ຄືໄດ້ຍິນນ້ອງກ້າເວົ້າຢູ່ນະ ບ້ານທ່າ ບ້ານອີ່ຫຍັງນີ້? ບ້ານນາລວງ. ນາລວມ ບ້ານນາລວມບໍ? ໂອ້ໂຫ ລາວວ່າ ນາລວມກໍໄປທາງຫ້ວຍສຳອໍ. ບໍ່ແມ່ນ ລາວວ່າຢູ່ພຸ້ນນະ ທາງໄປຫົງສາ ທາງໄປຫົງສານະ. ເອີ ບ້ານທ່າຕິຊັ້ນນະ. ແມ່ນລະຕິ. ບ້ານທ່າ ມັນບ້ານທ່າບໍ? ບ້ານທ່າ ບ້ານທ່າ ບ່ອນນ້ອງປາຈີຢູ່. ເອົາລູກໃພ້ມາເປັນພາລະເນາະ ຄິດວ່າເອົາລູກໃພ້ມາເຮັດ ແຕ່ງຢູ່ຄົວກິນ ຫາເງິນຫາຄຳລ້ຽງພໍ່ປູ່ແມ່ຍ່າ ບໍ່ແມ່ນຊັ້ນເນາະ. ບໍ່ແມ່ນ. ເອົາມາເປັນພາລະ. ເທີນະຍາຂຽນໃຫ້ໝູ່ຕໍ່ຍາໃນທຽນດອກ. ກໍບໍ່ໄດ້ຄິດອະນາຄົດເນາະ. ບໍ່ໄດ້ຄິດ ແບບ ຜົວບໍ່ໃຫ້ມາແຕ່ງກິນ ແລ້ວລາວກໍໜີໄປຫາພໍ່ແມ່ຊື່ໆ. ຮະ ນີ້ຫວາ? ລາວເລ່ນໄປຮອດພໍ່ແມ່ແລ້ວ ລາວກໍໂທຫາໃຫ້ລູກຊາຍໄປຮັບ ໃຫ້ວ່າບໍ່ຢາກຢູ່ ບໍ່ໃຫ້ລູກຊາຍໄປຮັບ ແລ້ວລູກຊາຍກໍພາພໍ່ໄປນຳ ລາວມາຮອດຢູ່ໜອງກົບ ລາວມາລົ້ມຢູ່ພຸ້ນນະ ອັດສັ້ນມາ. ດຽວ ຜູ້ໃດລົ້ມ? ກໍພໍ່ກັບລູກເຂີຍກັບລູກຊາຍ ແລ້ວແມ່ພໍ່ໄປເວົ້າລູກສາວ ແລ້ວລູກເຂີຍ ລູກໃພ້ເນາະ ລາວມາສາມຄົນເລີຍ ອັດສັ້ນມາຮອດຢູ່ພຸ້ນ ລາວມາລົ້ມຢູ່ພຸ້ນ. ພໍ່ນ້ອງກ້າກໍລົ້ມ. ເອີ ລົ້ມ. ເອີ ພໍ່ນ້ອງກ້າ ອ້າຍເລັງ ແລ້ວກໍເມຍຂອງອ້າຍເລັງ. ເອີ ລົດລົ້ມ. ເອີ ແລ້ວລາວໄປຫຍັງຫັ້ນນະ? ໄປລົມຄວາມຫຍັງ? ໄປຫຍັງ? ພໍ່ແມ່ບອກໃຫ້ມາແຕ່ງກິນ ແລ້ວລາວບໍ່ຢາກແຕ່ງ ແລ້ວລາວໜີໄປຫາພໍ່ແມ່ລາວ. ອໍ ແລ້ວເຮົາໄປຮອດພຸ້ນ ແລ້ວລາວໂທຫາໃຫ້ອ້າຍເລັງໄປຮັບ. ເອົ້າ ແລ້ວໄປສອງຄົນເຮັດຫຍັງຊັ້ນນະ? ເອີ ພໍ່ໄປເຮັດຫຍັງຊັ້ນນະ? ຄືບໍ່ເອົາລົດ ຄືບໍ່ໃຫ້ອ້າຍເລັງໄປ? ເຂົາບອກ ແຕ່ພໍ່ໄປຮັບຜິດຊອບ ແລ້ວລູກສາວຈຶ່ງມາ ລູກໃພ້ຈະມາ. ອໍ ເຂົາຈະໃຫ້ມານະ. ອໍ ຕ້ອງໃຫ້ພໍ່ນີ້ໄປຂໍເອົາ. ເອີ ແຕ່ຄັກໆເນາະ. ລູກເຂົາແບບນັ້ນກໍຍັງໄປນົບໄປໃຫ້ພໍ່ນ້ອງກ້າ ແລ້ວໄປຫຍັງຊັ້ນນະ? ກັນ ຖືພໍ່ ລາວວ່າຖື ພໍ່ມາກໍຍັງຫົວພີ່ນ້ອງເອີຍ. ເອີ ຂ້ອຍກໍບໍ່ເຫັນໄດ້ວ່າ ດຽວ ລາວຜິດກັນບໍ່? ຜິດກັບອ້າຍເລັງບໍ່? ຜິດກັນ ສອງຜົວເມຍຜິດກັນເນາະ ທຳອິດເນາະ ຫຼືວ່າຈັ່ງໃດ? ຫຼືວ່າອ້າຍເລັງ ມີອ້າຍເລັງຈຶ່ງໜີໄປພຸ້ນນະ. ເຂົາວ່າໄປຊື້ເຄື່ອງຢູ່ໄຊຍາ ລາວຖຽງກັນ ລາວບໍ່ຖື ລາວຜິດກັນ ຜິດກັນຢູ່ໄຊຍາ ລາວໜີໄປ ໜີໄປຄົນລະທາງເລີຍ. ເອີ ອ້າຍເລັງກັບມາບ້ານ. ເອີ ເມຍກໍກັບໄປບ້ານພໍ່ແມ່ພຸ້ນ. ຕໍ່ມາແລ້ວກໍອ້າຍເລັງຄິດຮອດເມຍ. ບໍ່ແມ່ນ ເມຍຄິດຮອດ ວ່າເມຍຄິດຮອດ. ເອີ ເມຍໂທຫາໃຫ້ ເອີ ໃຫ້ອ້າຍເລັງໄປຮັບ. ເອີ ອ້າຍເລັງໄປຮັບ ອ້າຍເລັງໄປຮັບຜູ້ດຽວ. ໂອ້ ອັນນີ້ເປັນຫຍັງໄປໃຫ້ພໍ່ໄປນຳອີກ. ໂອ້ຍ ເນາະ ເຂົາກໍໃຫ້ພໍ່ໄປ ໄປຖາມ ໄປຂໍ ໄປເວົ້າເນາະ. ເອີ ໄປເວົ້າ. ອໍ ຜິດກັນອີ່ຫຍັງຕ່າງໆ ເລື່ອງຫຍັງອີ່ຫຍັງຕ່າງໆເນາະ. ໂອ້ຍ ແລ້ວກໍໄປຢືມລົດເຂົາເດ້ ແລ້ວໄປລົ້ມ ແລ້ວກໍຈ່າຍຄ່າລົດເຂົາ. ເອີ ອັນນັ້ນກໍແມ່ນລົດເຂົາອີກ ຢືມເຂົາອີກ. ອໍ ຢືມ. ຕອນລົ້ມແລ້ວ ອ້າຍໜູກໍໄປໄຊຍາ ແລ້ວກໍໄປເຈີຢູ່ພຸ້ນ ນະ. ໂອ້ ພີ່ນ້ອງເອີຍເນາະ. ມັນດູດັງແລ້ວວ່າລະກິນແກ. ບໍ່ຕາກໍເດັດເຈົ້າຄົນຈື່ ຢ່ານອນລົງຕາ. ລູກເຜົາບໍ່ເປັນຕາເອົາບໍ່ເປັນ. ລາວວ່າລົ້ມແລ້ວລາວກໍຖືດຳ. ຮະ? ລາວກໍຫົວ ເຮົາກໍຢາກຫົວລະພີ່ນ້ອງເນາະ. ຂໍອະນຸຍາດຫົວເດີ. ຂໍອະນຸຍາດຫົວເດີ. ດຽວ ພໍ່ນ້ອງກ້າບໍ່? ລາວວ່າຖືດຳເດ້ ກໍຖືເຂົ້ານີ້. ອໍ ລົ້ມໃສ່ ບໍ່ເຈັບບໍ່? ເຈັບ ໂອ້ ເຈັບ. ເຂົາກໍພາໄປໂຮງໝໍ. ໄປໂຮງໝໍນະ. ດົນລະບໍ່? ດົນແລ້ວ ປະມານ ຈັກເດືອນ? ປະມານເດືອນໜຶ່ງ ສອງເດືອນ ອໍ ແລ້ວຕິ. ອັນນີ້ມັນຢູ່ນຳລົດກ່ອນ. ພໍ່ນ້ອງກ້າຈັກປີແລ້ວກໍ ບໍ່ຈື່ຕິເນາະ. ກໍມັນຈະຫ່ຽວ. ລາວວ່າອີຮອດ ເຈົ້າຊົງເນາະ. ກຽມຫົວແລ້ວເດີພີ່ນ້ອງ ອະນຸຍາດຫົວກ່ອນ. ລາວວ່າ 30 60 ຫຼືວ່າເມື່ອກີ້ນີ້ລາວວ່າ 7-8 ປີ ຂ້ອຍກໍ ອ້າຍກໍກຽມຫົວຢູ່ແລ້ວ. ເມື່ອກີ້ນີ້ລາວກໍວ່າ 7-8 ປີ ຂ້ອຍກໍງົງ ຂ້ອຍກໍທັນໄດ້ຍິນ ລາວກໍວ່າ 30 60 ປີແລ້ວຕິ. 30 30 ຢູ່ສ່ຳອາຍຸອ້າຍແລ້ວ. 7-8 ປີ ທຳອິດວ່າ 7-8 ປີເນາະ. ຄັນຍິນລາວກໍວ່າ 7-8 ປີ ລາວກໍ ຄົນລາວສົ່ງແລ້ວລາວກໍວ່າ ຢາອີຊົງ 7-8 ປີ. 37 ປີຊິຕິ. 7-8 ປີລາວວ່າ. 7-8 ປີ ເບິ່ງນະຄືປະມານ 40 ກວ່າເນາະ. 40 50 40 50 ນີ້ 50. ຄັນອິນລາວແມ່ນ້ອງກ້າບໍ່ມັກລາວ ແຕ່ວ່າລາວມາລົມຕະຫຼອດ ລາວແມ່ນ້ອງກ້າຈຶ່ງມັກ ລາວກໍເຕັງ. ເອົ້າ ກໍລາວກໍຫຼໍ່ຢູ່ເດ້. ແມ່ນ້ອງກ້າວ່າແມ່ນ້ອງກ້າບໍ່ມັກ ບໍ່ມັກ ແຕ່ລາວມັກເນາະ. ບໍ່ ລາວ ເມຍບໍ່ມັກ. ລາວວ່າເມຍບໍ່ມັກ ລາວກໍເວົ້າຕາມຕົງເລີຍ ເມຍບໍ່ມັກ. ອໍ ພໍ່ເຖົ້າແລ້ວ ເມຍບໍ່ມັກ. ແລ້ວແຕ່ພໍ່ມັກແມ່ນ້ອງກ້າ. ອໍ ມັກກັນກໍມີນ້ອງກ້າມາເລີຍເນາະ. ອໍ ມີເອື້ອຍຜູ້ໜຶ່ງໄປ. ອໍ ມີເອື້ອຍເດ້ເນາະ. ຢາກເຫັນຮູບຕອນນ້ອຍເດ້ເນາະ. ອັນນີ້ຈີໄດ້ໝູຍ່ອງກວ່ານີ້ ເອ ໄມ່ເຫຍນະ. ລູກກໍບໍ່ຄ່ອຍສົນໃຈເນາະ. ດຽວນີ້ພໍ່ຈີຍ່ອງເຫລອ? ອໍ ແມ່ນ ຂ້ອຍທັນວ່າລູກສາວກົບລາວບໍ່ມາຢູ່ນຳລາວວ່າ ເພາະຄັນລາວ ລູກສາວກົບຜົວລາວໄປ ໄມເກ ໄມເອເນາະ ຫຼືໄປຍາຈຽວ ເຂົາເອົາຈັບໄປ ເຂົາຄຸບລາວ. ຜູ້ໃດນະ? ລູກສາວລາວ ລູກສາວກົບນະ. ລູກສາວກົບຫັ້ນນະ? ຜົວລາວນະ. ຜົວ ລູກເຂີຍກົກ. ລູກເຂີຍກົກນະ ເຂົາຄຸກລາວ. ອໍ ແລ້ວເມຍເດ້ຊັ້ນນະ? ເມຍຢູ່ນຳແມ່ຍ່າ. ນຳແມ່ຍ່າ. ອໍ ເຂົາຄຸກຍ້ອນຫຍັງ ເປັນຫຍັງ? ລູກເຂີຍເຂົາຄຸກເປັນຫຍັງ? ໂອ້ເຈົ້າ. ຮະ ກິນຢາບໍ່? ບໍ່ກິນ. ບໍ່ກິນ ຫຼືວ່າລັກຂອງ? ແມ່ນລະ. ລັກເຄື່ອງຂອງເຂົາບໍ່? ແມ່ນ. ເອ ຈາກາ ຈາເຈົ້າ ຈາເນາະ ແມ່ເຢຍຈິໂຕນອນນີ້ເນາະ. ອໍ ຂ້ອຍວ່າເປັນຫຍັງລູກສາວກົບບໍ່ມາຢູ່ນຳ ລາວວ່າຢ້ານແມ່ຍ່າດ່າ. ເຂົາກໍມີລູກຊາຍຜູ້ໜຶ່ງຊິນີ້. ເອົ້າ ເອົາ ຕ້ອງຢູ່ນຳນັ້ນ ຄັນຢູ່ນີ້ບໍ່ແມ່ນແນວເນາະ. ຄັນມົ້ງເຂົາເນາະ ຜູ້ຍິງຕ້ອງໄປຢູ່ນຳຜົວເນາະ. ຜູ້ຍິງຕ້ອງຢູ່ນຳຜົວ. ຄັນສາວກົກມາຢູ່ນຳນີ້ ມັນໄດ້ບໍ່? ຜິດຮີດບໍ່? ບໍ່ໄດ້. ບໍ່ໄດ້ເລີຍ. ມາຢູ່ນັ້ນຖ້າ ແມ່ຍ່າ ໄດ້ ແຕ່ວ່າຕ້ອງຕັ້ງເຮືອນຕ່າງຫາກ. ມາຢູ່ນັ້ນກໍໄດ້ ແຕ່ວ່າຕ້ອງຂໍແມ່ຍ່າກັບ ນະ. ອໍ ຖ້າຂໍແລ້ວເຂົາໃຫ້ມາແລ້ວກໍມາ. ເຂົາບໍ່ໃຫ້ມາແລ້ວກໍຢູ່ນຳແມ່ຍ່າ. ແລ້ວຊິໄປຫຍັງນະ? ກໍຢາກໄປເຂົາເທື່ອ. ໄປເລາະຂໍເຂົາບໍ່? ບໍ່ແມ່ນ ໄປຊອບລູກຊາຍ. ໄປຫາອ້າຍເລັງບໍ່? ເອີ. ອໍ ເລັງໄປຊັກໂທລະສັບ ຫຼິ້ນເກມ. ຍ່າງກ່ອນ ເນາະ ຕົວໝູແລ້ວ. ເອົາໄປ ເອົາ ໂອເຄ ຢູ່ດີມີແຮງເດີ. ບໍ່ເຈົ້າ ພໍ່ນ້ອງກາໄປຫາລູກຊາຍວ່າຊັ້ນ. ເອົາລູກເຂີຍມານອນໃຫ້ເປັນພາລະຊື່ໆເນາະ. ຕອນຂ້ອຍໄປໄຮ່ແລ້ວລາວມາຕາຟືນຢູ່ ບໍ່ໃຫ້ນະ. ແລ້ວຂ້ອຍວ່າເປັນຫຍັງບໍ່ໃຫ້ລູກໃພ້ກັບລູກສາວກັບລູກຊາຍມາຕັດ ລາວວ່າເຂົາບໍ່ມາ. ເຂົາບໍ່ມາ. ຊີວິດເນາະ. ນ້ອງກາກໍ ກັບມາເປັນເໝືອນເດີມຄືເກົ່າ ຢູ່ເຮືອນຄືເກົ່ານີ້ ຊິຍາກແຫຼະເນາະ ແຮງວ່າສັກລາຍໃສ່ຫຼັງອີກເຕັມຫຼັງ ລົບຫຼາຍ ລອຍສັກກໍມັນອາດຈະລົບຍາກແລ້ວ ມັນຫຼາຍໂພດ. ສັກລາຍກໍບໍ່ກ່ຽວ ບໍ່ດີງາມ ຖ້າເຂົາມັກແລ້ວເຂົາສັກ. ກໍເຫັນຫຼາຍຄົນສັກ ສັກແລ້ວ. ວັນນີ້ກໍມາສົ່ງໂຊລາເຊວໃຫ້ແມ່ນ້ອງໄມ້ເນາະ. ຜູ້ໃຫຍ່ໃຈດີເພິ່ນເຫັນຄລິບທີ່ແລ້ວຫັ້ນ ທີ່ບ່າວນຶກມາຢາມພໍ່ແມ່ນ້ອງໄມ້ ລາວບໍ່ເຫັນມີໄຟຟ້າ ບໍ່ມີໂຊລາເຊວ. ໄດ້ແລ້ວ ຜູ້ໃຫຍ່ໃຈດີເພິ່ນກໍເລີຍເຫັນແລ້ວກໍສົງສານອີ່ຕົນ ເອົາເງິນມາໃຫ້ບ່າວນຶກຊື້ໂຊລາເຊວມາໃຫ້ ຊື້ຂອງກອກຂອງກິນ ຂະໜົມ ຂະໜົມເດ້ ເມື່ອກີ້ພີ່ນ້ອງເນາະ. ຫຼັງຈາກນັ້ນແລ້ວກໍມາແວະຫຼິ້ນນຳນ້ອງໄມ້ເນາະ ເອົາຢາມາໃຫ້ນ້ອງໄມ້ເດ້. ນ້ອງໄມ້ບໍ່ສະບາຍເນາະ ເຈັບຄໍ. ບໍ່ເປັນໄຂ້ ບໍ່ເປັນຫວັດບໍ່? ເປັນ. ຮະ ເປັນຫວັດເດ້. ຄິດວ່າເຈັບແຕ່ຄໍຊື່ ໆ. ເປັນໄຂ້ເປັນຫວັດ ກໍເຈັບ ຈາມ ເຈັບລຳ ເຈັບແອມ ຮະ ຂາ ເຈັບຂາ ເຈັບຕີນ. ຄືມັນເມື່ອຍ ເຮົາເປັນໄອແລ້ວຈະເມື່ອຍເຮົາໝົດ ມັນເມື່ອຍ ເຮັດໃຫ້ເຮົາເມື່ອຍ. ແຕ່ວ່າບໍ່ຢ້ານນອນ ຖ້າເຮົານອນແລ້ວເຮົາຢ້ານຕິດຕຽງຫັ້ນນະ. ນອນຕິດຕຽງ ນອນພັກຜ່ອນກໍໄດ້. ເມື່ອກີ້ໄປປ່ຽນອັນນັ້ນ ໂອ້ ໄປໄຊຍະກັບໄປມາອີກ ໄປໄຊຍະກັບມາອີກ. ນີ້ກໍເປັນນະ ຕິດແມ່ຕິ. ຊູ ແມ່ ເນຍຍັງເຂົາຕື່ ເນຍ ເນຍຊູຍັງເຂົາຕື່ ກໍເນຍ ກໍເນຍ ກໍເນຍຍັງເຂົາຕື່ ກໍເນຍຕື່ ຕື່ ນີ້ບໍ່? ຜູ້ນັ້ນໄດ້ຊັ້ນນະ. ຮະ? ລາວວ່າ ແມ່ເຖົ້າ ແມ່ເຖົ້າ. ຮູ້ແລ້ວຕິບັດນີ້ ແມ່ເນາະ ແມ່ ນີ້ແມ່ ເນຍ. ອັນນັ້ນບໍ່ແມ່ນແມ່ໄດ໋ນັ້ນນະ ແມ່ໂຊນ ແມ່ເຖົ້າເດີ. ແຕ່ວ່າລາວກໍເອີ້ນແມ່ຕະຫຼອດ. ໂອເຄ ລອງກິນຢາເບິ່ງເດີ. ຮູ້ວິທີກິນແລ້ວຕິ? ເຊົ້າສວຍແລງຢ່າງລະເມັດເດີ. ໂດຍ. ກິນເຂົ້າກ່ອນກິນຢາ. ກິນເຂົ້າກ່ອນຈຶ່ງກິນຢາເດີ. ມີແຕ່ນັ້ນແຫຼະ ອ້າຍ ໜ້າຈະຫົວຊິໄປ ຂອບໃຈ ຂອບໃຈ ອ້າຍນີ້ຊິຊື້ຢາມາໃຫ້. ກິນບາງທີມັນກໍດີ. ໂດຍ. ເມື່ອກີ້ເຫັນຜູ້ສາວຢູ່ເທິງສາມຄົນ. ບໍ່ແມ່ນຜູ້ສາວ ອັນນັ້ນແມ່ນ ເຕັ້ນຕິກຕັອກນີ້ ສາມຄົນຫັ້ນນະ. ສາມຄົນເລີຍ. ມີຜົວໝົດແລ້ວ? ມີແລ້ວ ຮຽບຮ້ອຍ. ອັນນັ້ນກໍແມ່ນລູກໃພ້ເຂົາແຕ່ງມາຊື່ໆ ເຂົາເອົາມາຊື່ໆ. ອໍ ຜົວໄປເຮັດວຽກແລ້ວ ເມຍຢູ່. ເຫັນເຕັ້ນຕິກຕັອກເມື່ອກີ້ ແອບເບິ່ງ ອ້າຍກັບເອລີຍິ້ມ ບໍ່ໄດ້ເນາະ ໃຈຜົວເນາະ. ໂອເຄ ອ້າຍກັບກ່ອນເດີ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເດີ. ຂອບໃຈຂອບຄຸນເບິດສູ່ຄູ່ສູ່ຄົນເນາະ. ແລ້ວເຈີກັນໃນຄລິບຕໍ່ໄປເດີ. ດີໄວໆເດີ ນ້ອງໄມ້ເດີ. ດີເຈັບຄໍໄວໆເດີ. ໂດຍ. ໂດຍ ບາຍບາຍ. ບາຍບາຍ.